ສຳບາຍດີ. ໂອ້ ເອົາ ພີ່ນ້ອງ ຍັງຢູ່ທີ່ບ້ານສ້າງປຸງບອນ ຍັງຢູ່ບ້ານສ້າງປຸງບອນຢູ່ໃດ໋ ບໍ່ມຸກ ບ້ານສ້າງປຸງບອນ ບ້ານສ້າງປຸງບອນນີ້ເປັນບ້ານໄທໂຍ້ຍ ເຊິ່ງຊົນເຜົ່ານີ້ນີ້ມີເອກະລັກທາງດ້ານຄຳເວົ້າ ພາສາເປັນເອກະລັກ ແລ້ວກະພາສາຂອງເພິ່ນນີ້ ພາສາຂອງບ່າວຕຽງນີ້ແຫຼະ ບ່າວຕຽງກະເປັນໄທໂຍ້ຍ ເກີດຢູ່ນີ້ເນາະ ເປັນບ້ານເກີດບ່າວຕຽງຄຳ. ຮູ້ຢູ່ບໍ່ວ່າອ້າຍຄົນບ້ານນີ້? ຮູ້ແຕ່ເກີດພຸ້ນແມ່ນບໍ່? ຫາກະຮູ້ນີ້. ດຽວໃຫ້ນ້ອງໆແນະນຳຕົວເອງຄືນອີກເນາະ ເລີ່ມຈາກນ້ອງເສື້ອແດງກ່ອນ. ຊື່ຈິນດາພອນ. ຊື່ຫຼິ້ນນ້ອງ ຊື່ຫຼິ້ນຊື່ນ້ອຍນາ. ນ້ອງນ້ອຍນາ. ນ້ອຍນາ ນ້ອຍນາ ຈິນດາພອນ. ຊື່ຫຼິ້ນເອີ້ນຫຼີດກະໄດ້. ຫຼີດ. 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 ໂດຍ. ອໍ ນ້ອງຫຼີດ ໂຕໃດຮ້ອງງ່າຍກວ່າ ນ້ອງຫຼີດ ນ້ອງນາເນາະ ນາຫຼີດ. ນາ. ກະດັ່ງໃນ EP ກ່ອນ ພີ່ນ້ອງ ທີ່ພວກເຮົາໄດ້ລົມກັບນ້ອງໆເພິ່ນໄປແລ້ວເນາະ ໃນ EP ກ່ອນ ວ່ານ້ອງເພິ່ນນີ້ຮຽນຢູ່ ມ.6 ເນາະ ອັນນີ້ ມ.4 16 ປີກັບ 14 ປີ 15 ແລ້ວເນາະ ເອີ 15 ເປັນສາວແລ້ວບໍ່ສ່ຳນີ້ນີ້? ຍັງ. ຍັງຢູ່. ຍັງ. ຍັງເປັນຫຍັງ? ເດັກນ້ອຍ ເຮັດແອແງດູ. ເອີ ໂອ້ ຊ່າງພູນເພິ່ນໃຫ້ແອແງຄັກ. ເອີ ໂອ້ ໜ້າຮັກໃດ໋ ສອງຄົນ ສອງນ້ອງເພິ່ນໜ້າຮັກ ແລ້ວກະແບບງາມຄົນລະແບບ. ເວົ້າອີ່ຫຼີ ງາມຄົນລະແບບເນາະ. ເອີ ໂອ້ ມີຂັ້ນລາຍການອີກ. ນ້ອງຄົນນີ້ບອກວ່າພາໄປຫຼິ້ນນຳ. ຫຶ? ນ້ອງຄົນນີ້ບອກວ່າພາໄປຫຼິ້ນນຳ. ຍັງ ບໍ່ແມ່ນ. ມີຄົນໜຶ່ງອີກບໍ່? ຍັງມີ ຍັງມີອີກ ນ້ອງອັນນ່າ ນ້ອງເກະ ເຈົ້າເອີ້ນເອື້ອຍແມ່ນບໍ່? ໂດຍ ໂດຍ. ເປັນພີ່ນ້ອງດຽວ. ໂອ້ ເປັນພີ່ນ້ອງດຽວອີກ. ໂດຍ. ສາວບ້ານສ້າງ ສາວບ້ານສ້າງປຸງບອນ ກະຖືວ່າບ້ານນີ້ນີ້ ຄັນຊິວ່າໜ້ອຍໜຶ່ງລະ ເປັນບ້ານທີ່ ບ້ານພວກນ້ອງນີ້ ບ່ອນຫາຢູ່ຫາກິນຢູ່ໃສລະ? ຮະ? ນ້ຳອີນ ໃສ່ນ້ຳອີນ. ຕອນນີ້ມັນແຫ້ງແລ້ວບໍ່ ຫຼືວ່າຈັ່ງໃດ? ແຫ້ງ ແບບຂາດເປັນວາງເປັນວາງ. ເອີ ມີປາຢູ່ບໍ່? ມີ. ນ້ອງໆໄດ້ໄປຫາຢູ່ບໍ່? ບໍ່. ສ່ວນຫຼາຍ ໂສດໄປຫຍັງ? ຮຽນເນາະ ສ່ວນຫຼາຍຈະຮຽນ. ຂອງນ້ອງນີ້ຮຽນ. ແລ້ວເຄີຍປີນບໍ່ພູໜ່ວຍທາງຫຼັງຫະ? ເຄີຍ ເຄີຍຢູ່ເນາະ. ບໍ່ໄດ້ໄປເປັນ 2-3 ລອງ ລອງເບິ່ງ. ປີນບໍ່ໄດ້ແລ້ວເນາະ. ໄກໂພດ. ໄກ. ຄືໄກເດີນຍ່າງບໍ່ງ່າຍເດ້. ຢາກມາເປັນເຂີຍບ້ານຂ້ອຍແລ້ວແມ່ນບໍ່? ຢາກມາຢູ່ເດ້. ຮະ? ຢາກມາຢູ່ເດ້. ຢາກມາເປັນເຂີຍບ້ານຂ້ອຍບໍ່? ແມ່ນໆໆ. ຄົນເມືອງໄພຊິບໍ່ໄດ້ມາພີ້ບໍ່? ເອີ. ມາແລ້ວ ມີແບັກກຣາວ. ບຸນບັ້ງໄຟນີ້ປະມານເດືອນໃດ ບຸນບັ້ງໄຟ? ເດືອນໜ້ານີ້ແຫຼະ ປະມານວັນທີ 10 ປາຍ 20 ປາຍ. ປະມານ 15 ແຫຼະຂ້ອຍວ່າ ເພາະຊ່ວງ 15 ນີ້ມັນມີບຸນຫຼາຍເດ້. ໂອ້ 15 ຄັນມຸ່ງ 15 ນີ້ໄດ້ມາຢູ່ບໍ່? ບໍ່ຕຽງໄດ້ມາຢູ່ ແຕ່ວ່າຄັນຊິມາຕອນໃດກະໄດ້ນະ. ບຸນບັ້ງໄຟປີກາຍນີ້ບໍ່ໄດ້ມາເນາະ. ບໍ່ໄດ້ມາກໍເລີຍເຮັດໃຫ້ບໍ່ໄດ້ມາສ້າງມາເຫັນສີສັນຈັກເທື່ອ. ມາປີກ່ອນນີ້ບໍ່ໄດ້ເວົ້າຫຼາຍເລື່ອງ ເຂົາເຈົ້າຫາມລົງໜອງເລີຍ. ເອີ ບໍ່ໄດ້ມີບັ້ງໄຟເດ້ລະ. ບໍ່ຕຽງບໍ່ໄດ້ມີບັ້ງໄຟເດ້ ແຕ່ວ່າເພິ່ນກໍຍັງຫາມລົງເນາະ. ໂດຍ. ເອີ ປີກາຍນີ້ຄົນບໍ່ມ່ວນ. ຄົນຫຼາຍບໍ່? ບຸນບັ້ງໄຟບ້ານບໍ່ຕຽງຊິໄດ້ ບຸນບັ້ງໄຟ ເອີ ໄດ້ມາ ດຽວຊິພາມາເນາະ. ກະບໍ່ຕຽງກະຢາກໃຫ້ຄົນບ້ານອື່ນໄດ້ຮູ້ຈັກກ່ຽວກັບບ້ານຕົວເອງຢູ່ ພີ່ນ້ອງເອີຍ. ບ້ານເກີດບໍ່ຕຽງກະຢູ່ບໍ່ໄດ້ໄກຈາກຕົວເມືອງຍົມມະລາດເນາະ. ນີ້ກໍຂຶ້ນກັບຕົວເມືອງຍົມມະລາດ. ແມ່ນໆໆ ຢູ່ຫ່າງຈາກຕົວເມືອງຍົມມະລາດ ຫ່າງຈາກຕົວເມືອງຍົມມະລາດນີ້ ຮອດບໍ່ຊົ່ວໂມງ ເຮົາແລ່ນລົດມາ ໜ້າຈະເນາະ ໜ້າຈະ ໜ້າຈະ. ໄກບໍ່? ຮ່າງການ ບ້ານຮ່າງການ. ແບບ ບໍ່ ຢູ່ນີ້ເຂົາເຈົ້າຊິເອີ້ນແບບຊີ້ໃດ໋ ເຂົາເອີ້ນວ່າບ້ານສ້າງຮ່າງການ. ທີ່ຈິງແລ້ວບ້ານສ້າງກັບບ້ານຮ່າງການຫ່າງກັນ ແມ່ນບໍ່ລະ? ບໍ່ ແບບຄົນອື່ນ ແບບໄທບ້ານອື່ນແລ້ວເຂົາມັກຮ້ອງວ່າສ້າງຮ່າງການ. ມັນເຂດນະ ເຂດນີ້ ແບບມັນເປັນເຂດ. ແຕ່ວ່າຕໍ່ໄປນີ້ຊິເປັນຕາແສງຊຽງດາວເດ້. ແມ່ນແທ້. ອ້າວ ຕາແສງ ເຈົ້າບໍ່ຮູ້ຕາແສງຫວາ? ອ້າວ ຕາແສງ ບັດນີ້ບໍ່ຮູ້ຕາແສງ. ຖ້າໄທກະຊິເປັນຕຳບົນ. ແບບວ່າຫຼາຍໆບ້ານມາໂຮມກັນເປັນຕາແສງໜຶ່ງຊີ້ນະ ຫຼາຍໆຕາແສງ ເປັນຄຸ້ມໜຶ່ງ ໂຮມກັນຈຶ່ງເປັນເມືອງ. ຄຸ້ມມັນຊິນ້ອຍກວ່າອີກ. ເປັນອັນນັ້ນຫຍັງວະ ເຂດ ກຸ່ມ ເຂດ ເຂດນັ້ນແຫຼະ. ພັດທະນາຄຳວ່າເຂດມາເປັນຕາແສງເນາະ. ເຄີຍຮູ້ບໍ່ຕາແສງ? ລຸ້ນນີ້ລຸ້ນໃໝ່ ຍຸກແບບຄົນອັນນ່າ ເກີດສ່ຳລູກຫຼານສ່ຳນີ້ແຫຼະ ນ້ອງນຸ່ງສ່ຳນີ້ແຫຼະ ຊິບໍ່ຮູ້ແລ້ວ. ແຕ່ສ່ຳພວກອ້າຍນີ້ກໍຍັງ ເພິ່ນກໍຍັງບໍ່ໄດ້ໃຊ້ລະຕາແສງຕອນນັ້ນນະ. ແຕ່ລຸ້ນພໍ່ລຸ້ນແມ່ເຮົາຊິໄດ້ໃຊ້ຢູ່. ມັກວິຊາຫຍັງ? ຖາມອີ່ຫຼີ ວິຊາຮຽນນະ. ມັກອັງກິດ. ມັກພາສາອັງກິດ. ໂດຍ. ໂອ້ ນ້ອງເດ? ຄະນິດ. ຄະນິດ. ໂດຍ ແຕ່ບໍ່ໄດ້ເກັ່ງໄດ້ ມັກ. ມັກແຕ່ບໍ່ເກັ່ງ. ກໍຍັງດີ ແຕ່ກໍຍັງດີ. ມັກກໍຕັ້ງໃຈ. ຄືອ້າຍນີ້ສະໄໝຮຽນຄະນິດມາແລ້ວໄປຍິງນົກໄດ້ປາໂຕນ. ແບບອາຈານມັກຫານະ. ມ່ວນນຳ ກວນເສັ້ນອາຈານ. ກໍດີຄືກັນເນາະ ຄັນວ່າມີຮູ້ວ່າຕົວເອງມັກ. ຄົນເວົ້າຄວາມຈິງເດີວ່າມັກວິຊາແບບພວກນ້ອງມັກນີ້ນະ ມັນຊິສົ່ງ ເຂົາເອີ້ນວ່າສົ່ງຜົນດີໃຫ້ກັບພວກເຈົ້າໄດ໋. ເພາະວ່າຄືຄົນຄະນິດສາດນີ້ຊິແກ້ບັນຫາເກັ່ງ ຖ້າເກັ່ງຄະນິດສາດແຮ່ງແກ້ບັນຫາເກັ່ງເນາະ. ເຄີຍ ຄະນິດສາດມັກແຮງ ແບບມັກຮຽນເນາະ ມັກຮຽນແຕ່ບໍ່ເກັ່ງ. ຈື່ຄຳສັບໃດແດ່ພາສາອັງກິດ? Hello. ສົມມຸດວ່າ ຂ້ອຍຮັກເຈົ້າເດີ ອ້າຍມຸກ ວ່າຊີ້ເດ້ ວ່າດູ. ເປັນແຕ່ I love you. ເອີຍ ແນມມາທາງນີ້. ແນມໄປ ແນມໄປໃສ? ຄືບໍ່ແນມເບິ່ງອ້າຍມຸກແດ່ເນາະ. ເຊື່ອບໍ່ວ່າຍັງຢູ່ມາສ່ຳນີ້ນີ້ ຍັງບໍ່ທັນໄດ້ມີຊູ້ມີແຟນເລີຍ ອ້າຍມຸກນີ້. ໃຫ້ເດົາເດ້ ໃຫ້ເດົາເບິ່ງວ່າລາວອາຍຸຈັກປີ? ຮະ? 20 ຮະ? ປະມານ 25 26. 25 26. ຄົນນັ້ນເດ້? 23. ຂ້ອຍວ່າເຈົ້າ ພວກນ້ອງ ຕາພວກນ້ອງບໍ່ມີບັນຫາບໍ່? ອີ່ຫຼີ ໃຫ້ຖາມອີ່ຫຼີ ຕາພວກນ້ອງບໍ່ມີບັນຫາບໍ່? ຮະ? ມັນມີບັນຫາບໍ່? ໄປຕັດແວ່ນບໍ່ ອ້າຍວ່າ? ໄປຕັດແວ່ນຊະ. ເບິ່ງແນວໃດວ່າ 25 26. ບໍ່ຕຽງເດ້. ບໍ່ບອກກໍຮູ້ເນາະວ່າເຖົ້າແລ້ວ. ໂອ້ ກະປະມານທີ່ ຄັນເວົ້າຖືກນີ້ ເຕີມບັດໃຫ້ເລີຍ 5 ມື້. ເຕັດດານີ້ ເອົາຄິດເອົາ. 32. ໂອ້ ໄດ້ເລກຂ້າງຄຽງຢູ່ ຖືກ ເກືອບຖືກນະ ໄດ້ເລກຂ້າງຄຽງ. 30 31. ຫຼຸດ ໂອ້ ຫຼຸດອາຍຸໃຫ້ຊຸມເຮົາເລີຍຊະ. ພໍດີ ນ້ອງໆເພິ່ນ ກໍເຮົາ ຄັນຫຼຸດໃຫ້ເຮົາແບບນີ້ ເຮົາກໍເຕີມບັດໃຫ້ນ້ອງໂລດແລ້ວ. ຄ່າຍອງ ຄ່າຍອງ. ເອົາ ຈັ່ງໃດກໍ ຮູ້ບໍ່ວ່າບັນຫາຂອງບ້ານເຮົາ ຢູ່ບ້ານອັນນີ້ນີ້ ບັນຫາຫຼັກໆຂອງຊາວບ້ານເບິດບ້ານ ອັນນີ້ເປັນຕົວແທນຂອງຊາວບ້ານຊະ ແມ່ນຫຍັງ? ນ້ຳ ນ້ຳກິນບໍ່? ນ້ຳກິນ ນ້ຳໃຊ້ ນ້ຳກິນກັບນ້ຳໃຊ້. ໂດຍ. ເພິ່ນເອົາມາແຕ່ໃສຊະ ນ້ຳເພິ່ນໃຊ້ຊຸມື້ນີ້? ແບບເຈາະນ້ຳບາດານ ບາງບ່ອນກໍມີ ບາງບ່ອນກໍບໍ່ມີ. ເຮືອນທີ່ບໍ່ມີເດ ເອົາມາໃສ? ເປັນບາງຄອບຄົວ ຕໍ່ທໍ່ລົງມາແຕ່ ແຕ່ພູ ແຕ່ພູພຸ້ນ. ໂດຍ. ຄືເຂົາເອີ້ນນ້ຳລິນ. ຍັງໃຊ້ໄດ້ຢູ່ບໍ່? ຍັງໃຊ້ໄດ້ຢູ່. ໃຊ້ໄດ້ແຕ່ຄຸ້ມນັ້ນແມ່ນບໍ່? ຄຸ້ມນີ້ນີ້ບໍ່ມີເນາະ. ອໍ ມັນແຫ້ງແລ້ວ. ມັນເປັນນ້ຳຕົກ ນ້ຳຕົກບໍ່? ກໍເລີ່ມຊິບໍ່ມີ ມັນເປັນຫ້ວຍ ຫ້ວຍ ແລ້ວເຂົາເຈົ້າໄປເຮັດຫົວງານຫັ້ນນະ. ເຮັດຫົວງານໄວ້ ຖ້າເປັນນ້ຳລິນໄດ໋ ແລ້ວກໍເອົາທໍ່ໄປຕໍ່ໄວ້. ໂອ້ ແຕ່ເຮັດນ້ຳລິນນີ້ ຖ້າວ່າເປັນພູຜາໃນນີ້ນີ້ລຳບາກແຮງໄດ໋ ຕ້ອງໄດ້ເປຊີເມັນ ແບກທໍ່ ເຄີຍເຫັນບໍ່? ເຄີຍຂຶ້ນໄປນຳເພິ່ນຢູ່ບໍ່? ເຄີຍຢູ່. ແລ້ວຢູ່ຈຸດນີ້ນີ້ເພິ່ນຊື້ນ້ຳໃສຫວາ? ບ້ານໂຕນີ້ ບ້ານປຸງບອນນີ້ ໜ້າຊິແມ່ນເນາະ. ດອນເຮົາໄປກັບເຮືອນໃນບ້ານຄົນລະບ້ານບໍ່? ແມ່ນ ບ້ານດຽວກັນ ແຕ່ວ່າຄົນລະຄຸ້ມ. ຄືຕອນນັ້ນລະຄຸ້ມບ້ານສ້າງ ຄຸ້ມໃຕ້ຄຸ້ມເໜືອ. ຄຸ້ມບ້ານສ້າງ ອັນນີ້ຄຸ້ມບ້ານປຸງບອນເນາະ. ແຕ່ກ່ອນຄືບ່າວຕຽງນີ້ ແມ່ລະຄົນບ້ານປຸງບອນ ພໍ່ລະຄົນບ້ານສ້າງ ລູກສອດນະ. ອ້າຍເປັນລູກສອດ ສອດບ້ານສ້າງກັບບ້ານປຸງບອນ. ເກີດລະເກີດຢູ່ພຸ້ນ ໃສ່ແຮ່ຢູ່ກົກໂພ. ແທ້ ແທ້ໃດ໋ ຢູ່ກົກໂພຫັ້ນແຫຼະ. ເຄີຍໄປເບິ່ງບໍ່? ເຮືອນໃກ້ກົກໂພຫັ້ນເລີຍ. ເຮືອນໃກ້ກົກໂພ. ອັນບ່ອນນາງເກນີ້ເປັນເອື້ອຍບໍ່? ເອື້ອຍຄິງໆ. ເຈົ້າກໍຕ້ອງໄດ້ໄປເປັນອ້າຍເຂີຍລາວ. ອໍ ດຽວພາອ້າຍນີ້ໄປແດ່ເດີ ໄປຫາເພິ່ນແດ່ເດີ. ເອີ້ນນ້າສາວເດີ. ເພິ່ນຢູ່ຢູ່ບໍ່? ໜ້າຊິຢູ່ ໜ້າຊິຢູ່ຢູ່ເນາະ. ເພິ່ນຊິເວົ້າບໍ່ເກັ່ງ ຖ້າບໍ່ ແຕ່ກ່ອນເນາະ ເພິ່ນຊິເວົ້າບໍ່ເກັ່ງ ຖ້າວ່າເພິ່ນບໍ່ໄດ້ດື່ມ. ໂອ້ ແມ່ນເນາະ. ແຕ່ດຽວນີ້ເພິ່ນເວົ້າວ່າບໍ່ປານໃດແລ້ວເນາະ. ເພິ່ນບໍ່ປານໃດແລ້ວ ເພິ່ນເກັບເງິນ. ອາຊີບໃນໃຈ ຖາມໄປຊີ້ຊະ ຖ້າວ່າຫຼັງຈາກໄປຮຽນແພດ ຮຽນຕຳຫຼວດ ຖ້າບໍ່ໄດ້ໄປຮຽນແພດກັບຮຽນຕຳຫຼວດນີ້ເດ ພວກນ້ອງຢາກເປັນຫຍັງ? ຖ້າບໍ່ໄດ້ໄປຮຽນແພດ ຢາກເປີດຮ້ານຂາຍເຄື່ອງ. ຢາກເປີດຮ້ານຂາຍເຄື່ອງ. ໂດຍ. ນ້ອງຫຼ້າເດ? ກະຄືດຽວ ແບບຢາກເປີດຮ້ານແບບຂາຍເຄື່ອງ ຂາຍຕຳ. ໂດຍ. ແຖວບ້ານເຮົານີ້ມີແລ້ວບໍ່ ຮ້ານຂາຍຕຳ? ບໍ່ມີ ມີແລ້ວແບບເຂົາບໍ່ເຮັດ. ເຂົາບໍ່ເຮັດ. ໂດຍ. ຖ້າມີ ຖ້າສົມມຸດເນາະ ອ້າຍມີເງິນຢູ່ກ້ອນໜຶ່ງ ບໍ່ໄດ້ໃຫ້ເລີຍໃດ ແຕ່ໃຫ້ຢືມ ໃຫ້ລົງທຶນເນາະ. ສົມມຸດວ່າມີເງິນຢູ່ 20 ລ້ານ ແບບຊີ້ ແລ້ວອ້າຍໃຫ້ຢືມ ແລ້ວສົ່ງທຶນອ້າຍຄືນ ກຳໄລອ້າຍບໍ່ເອົາ ດອກເບ້ຍບໍ່ເອົາ ເອົາບໍ່? ໃຫ້ລົງທຶນ ໃຫ້ລົງທຶນ. ຢ້ານເຈັງ ຢ້ານເຈັງ ຄືບໍ່ໝັ້ນໃຈຕົວເອງ. ໂອ້ຍ ຢ້ານເຈັງກ່ອນລະ. ວ່າມານີ້ ບໍ່ຢາກເກັບເງິນ. ເອີ ບໍ່ແລ້ວ ເບິ່ງວ່າໃດກໍ ເຈັງ. ຢ້ານຜູ້ບ່າວມາແລ້ວບໍ່ຢາກເກັບເງິນນຳຜູ້ ອໍ ຄົນເຫັນຄົນຫຼໍ່ໆແດ່ພັດ ບໍ່ເອົາ ກິນຟຣີຊີ້ນະ. ມາ ເຈັງແທ້ ເຈັງອີ່ຫຼີວ່າຊັ້ນ ເຈັງ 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 ຄືວ່າບໍ່ທັນໄດ້ລົງທຶນຊ້ຳນະເນາະ ເຈັງກ່ອນລະ. ກໍຢາກຖາມຢູ່ ແຕ່ວ່ານ້ອງຍັງເປັນນັກຮຽນ ແຕ່ຖາມເນາະ ກໍບໍ່ຖືບໍ່ສາກັນ. ຖ້າສົມມຸດ ຫຼັງຈາກຈົບ ສົມມຸດຮຽນຈົບຮອດ 18 ປີແມ່ນຫຍັງແລ້ວແຫຼະ ຖ້າວ່າມີຜູ້ຊາຍຄົນໜຶ່ງມາ ໂອ້ ຢາກເປັນແຟນ ສົມມຸດອັນນີ້ ເອົາເວົ້າແນວນີ້ຊະ ແຕ່ອັນນີ້ຂໍອະນຸຍາດຖາມເດີ ເດີທ່ານຜູ້ຊົມເດີ ຂໍອະນຸຍາດຖາມ ເພາະວ່ານ້ອງກໍບໍ່ທັນໄດ້ເຖິງເກນດອກ ແຕ່ວ່າຖາມວ່າ ມີຄົນແບບໃດທີ່ສົນໃຈເດ້? ສະເປັກ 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 ສະເຕັກ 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 ສະເປັກບໍ່ຕາຍໂຕ ແບບອັນນັ້ນ ແບບໃຜເຮັດໃຫ້ຮູ້ສຶກດີກະແບບ ຄົບກັນຫຼິ້ນໆນະ ຮູ້ສຶກດີ. ນ້ອງເດ? ແບບເປັນ ດຳໆ ແບບຊີ້ແມ່ນບໍ່? ດຳໆ ດຳໆ ເອີຍ ເຕະເຂົ້າໂກ້ຕົວເອງຕິນັ້ນນະ. ແບບໃດ ແບບໃດ? ແບບເອົາໃຈໃສ່ເກັ່ງ ໄປຕັກນ້ຳໃຫ້ເຮົາອາບ ຊັກເຄື່ອງໃຫ້ເຮົາ ແລ້ວກໍສົ່ງເຮົາຮຽນພ້ອມ. ໂດຍ. ມັກແບບເອົາໃຈໃສ່ເທກແຄເນາະ. ຄືເງິນເດືອນບ່າວມຸກນີ້ໃຫ້ນ້ອງເບິດເລີຍ. ໂອ້ ໃຫ້ນ້ອງຮຽນໃຫ້ຈົບວ່າຊີ້. ໂອ້ ຈົບມາແລ້ວກໍເຄີຍໄດ້ຍິນບໍ່ເພງເຂົາວ່າສົ່ງນ້ອງຮຽນຄູ. ຈັ່ງໃດກໍລອງມາລອງເບິ່ງ ບ່າວມຸກມາລອງເບິ່ງ ເນາະ ມາຫຼິ້ນ ມາຫຼິ້ນບ້ານບ່າວຕຽງຄຳລອງເບິ່ງ. ໜ້າຊິເປັນທີ 15 ນະ ຊ່ວງທີ 15 ນີ້ເຂົາເຈົ້າຫຼາຍເດ້ ຊ່ວງທີ 15. ແຕ່ວ່າກໍລອງຖາມເບິ່ງເນາະ. ແມ່ນໆ ລອງຖາມ ແຕ່ລະປີກໍປະມານ ເສັງແລ້ວລະກະບຸນບັ້ງໄຟ. ເສັງແລ້ວລະບຸນບັ້ງໄຟເລີຍ. ໂດຍ. ປິດຮຽນເລີຍ. ປີກາຍນີ້ຂາຍນ້ຳປັ່ນ. ປີກາຍນີ້ຂາຍນ້ຳປັ່ນ. ໂດຍ ຂາຍຈ້າ. ອ້າຍບໍ່ໄດ້ມາ. ແມ່ນ ປີກາຍນີ້ບໍ່ໄດ້ມາແທ້. ມ່ວນແລ້ວປີກາຍນີ້ ວົງບັກໃຫຍ່ ປີກາຍນີ້ ວົງແກ້ວໂຊກໄຊມາ. ວົງແກ້ວໂຊກໄຊ. ໂອ້ FC ວົງແກ້ວໂຊກໄຊ. ດຽວຊິສົ່ງບອກເພິ່ນວ່າ FC ເຈົ້າເດີ ນີ້ເດີ. ບໍ່ຕຽງມານີ້ໃຫ້ໂຕະໜຶ່ງແບບບໍ່ໃຫ້ຈ່າຍເງິນເລີຍລະ. ບໍ່ຕຽງເຂົ້ານີ້ ໂອ້ ເພິ່ນໃຈດີໄດ໋ ທາງເຈົ້າຂອງວົງດົນຕີແກ້ວໂຊກໄຊນີ້. ຖ້າບໍ່ຕຽງຄຳໄປເຈີເພິ່ນຢູ່ໃສນີ້ ຖືວ່າເພິ່ນໃຫ້ຟຣີເລີຍລະ ໂຕະນັ້ນນະ. ກິນຈົນເມື່ອ. ເພິ່ນສະໜັບສະໜູນ ກໍຕ້ອງຂໍຂອບໃຈທາງວົງດົນຕີແກ້ວໂຊກໄຊເນາະ. ແມ່ນໆໆ ທີ່ທີມງານບໍ່ຕຽງຄຳໄປໃສກໍ ຖ້າເຈີເພິ່ນນີ້ແມ່ນເພິ່ນຊັບພອດເຕັມທີ່. ຢາກໄປນຳອ້າຍບໍ່? ຖ້າວົງດົນຕີແກ້ວໂຊກໄຊມາລົງນີ້ໄປບໍ່? ໄປນຳອ້າຍນີ້. ໄປນຳອ້າຍນີ້ ເພິ່ນສະໜັບສະໜູນ ນັ່ງເລີຍ ໂຕະເພິ່ນກາງໃຫ້ພ້ອມ. ວົງດົນຕີມາ ເຈົ້າເປັນຄົນຂອງໃຈ ເຂົາເຈົ້າກໍມາອີກ ບໍ່ໄດ້ໄປອີກ. ລຽບຮ້ອຍເນາະ. ບໍ່ມີດອກ ບໍ່ມີດອກ. ເຮັດໃຫ້ເຮັດເຮົາເອີ້ນໃສ່ພັດແມ່ນໃຜ. ເຮັດແບບບໍ່ຮູ້. ແບບບໍ່ຮູ້ຈັກ. ບໍ່ຮູ້ຈັກໄດ໋ອ້າຍເອີຍວ່າ. ເຈົ້າແມ່ນໃຜວະ? ຢາກຮູ້ຢູ່ ແຕ່ວ່າຄົນຢູ່ຂ້າງມານຳເລີຍເຮັດບໍ່ຮູ້ ຢ່າຊະວ່າ. ຕໍ່ ຮອດໃສລະ? ມາວົງແກ້ວໂຊກໄຊ. ອໍ ຮອດວົງດົນຕີແກ້ວໂຊກໄຊເນາະ. ຍັງບໍ່ແລ້ວ FC ແທ້ເນາະນີ້ເນາະ. ແຟນພັນແທ້. ມື້ນີ້ເຂົາເຈົ້າລົງຢູ່ນັ້ນຕິ ບ້ານຍາງໂກມຕິເດ ແມ່ນບໍ່? ໂດຍ ລົງບ້ານຍາງ. ບ້ານຍາງໂກມພຸ້ນແລ້ວ ທາງອັນນ່າ ເມືອງເຊບັ້ງໄຟເນາະ. ເຊບັ້ງໄຟ. ເມືອງເຊບັ້ງໄຟ. ບ້ານແມ່ຂ້ອຍກໍໃກ້ໆຫັ້ນແຫຼະ. ບ້ານຫຍັງ? ບ້ານສົມ. ອໍ ບ້ານສົມ. ລູກສອດ ບ້ານນ້ອຍ. ລູກສອດ ລູກສອດ ລູກສອດຜູ້ໄທ ແຕ່ວ່າມາຢູ່ບ້ານໂຢຍ ອັນ ສົມ ບ້ານຍາງໃກ້ໆ. ແຕ່ວ່າອັນນ່າ ແຕ່ວ່າມາຢູ່ອັນ ທີ່ຫຼາຍ ນ້ຳມະລາດນີ້ບໍ່? ໂດຍ. ເຂົ້ານ້ຳມະລາດ. ບ້ານຜູ້ໄທບໍ່ທາງນັ້ນ? ໂຮງງານເກືອ. ເວົ້າຜູ້ໄທເປັນຢູ່ບໍ່? ເປັນ. ໄປກະເລີ. ໄປຊິເລີ. ໂອ້ ແມ່ເນາະ ທາງນັ້ນເນາະ. ແມ່ ມາເຄີເຄີ. ເອົາ ອັນ ມ.4 ນີ້ຮຽນຢູ່ໃສ? ນີ້. ອໍ ຢູ່ນີ້ເລີຍ. ບັດນີ້ ເອົາ ຖາມໜ່ອຍຊິວ່າ ຢູ່ໂຮງຮຽນນີ້ ເອົາ ປີໜ້າບໍ່ໄດ້ຮຽນແລ້ວເນາະ. ໂດຍ. ຢູ່ໂຮງຮຽນນີ້ ເພິ່ນຂາດຫຍັງ? ອຸປະກອນຂອງເພິ່ນ ໝາກບານມີບໍ່? ມີເຕະບໍ່? ໜ້າຊິບໍ່ມີ. ໜ້າຊິບໍ່ມີ. ອອກມາເຕະ ຊອດ ຊອດລຽບຮ້ອຍ ຖືກໜາມຖືກຫຍັງໄປລຽບຮ້ອຍເລີຍ. ເອົາ ກະສ່ວນໃຫຍ່ແລ້ວພີ່ນ້ອງເອີຍ ຄືຢູ່ແຖວເຂດນອກໆ ແບບຊີ້ນີ້ ກະປີໜຶ່ງເພິ່ນກະໃຫ້ແບບດຳຊຸດແບບຊີ້ຫັ້ນນະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍແບບອຸປະກອນກິລານີ້ ກະບໍ່ຕຽງກະ ເພິ່ນກະສະໜັບສະໜູນມາຢ່າງລະ 10 ໜ່ວຍເນາະ. ກະຕ້ອງຂໍຂອບໃຈທາງ FC ຊຽງລາຍ ທີ່ເພິ່ນສົ່ງມາໃຫ້. ພຸ້ນແຫຼະພີ່ນ້ອງເອີຍ ເປີດເທີມພຸ້ນແຫຼະ ເປີດຮຽນປີໜ້າ ເດືອນ 9 ເດືອນ 10 ເນາະ. ເປີດຮຽນປີໜ້າ ເດືອນ 8 ເດືອນ 9 ເດືອນ 10 ປະມານນີ້ ບໍ່ຕຽງຈັ່ງຄ່ອຍໄດ້ເລາະເຄື່ອນໄຫວມອບອຸປະກອນກິລານັ້ນໃຫ້ແຕ່ລະໂຮງຮຽນເນາະ ເທົ່າທີ່ບໍ່ຕຽງຄຳຈະມອບໃຫ້ໄດ້. ເຮົາຈະໄປມອບໃຫ້ຄົນທີ່ຂໍເທົ່ານັ້ນ. ຄົນທີ່ຂໍເທົ່ານັ້ນ ແລ້ວຊິໄປມອບໃຫ້. ຖ້າໂຮງຮຽນພວກເຈົ້າວ່າ ໂອ້ ເອົາມາທາງນີ້ແດ່ ກໍຊິເອົາໄປໃຫ້. ພວກເຈົ້າຂໍກໍໄດ້ ແຕ່ບໍ່ແມ່ນທໍ່ແຕ່ອັນນ່າ ຄູອາຈານຂໍໄດ໋ ເອົາຕາງໜ້າໂຮງຮຽນເດ້. ແມ່ນແຫຼະ. ເປັນແບບວ່າດາວມະຫາໄລຫັ້ນນະ ເຂົາເອີ້ນນະ ເຂົາເອີ້ນດາວມະຫາໄລ. ດຽວໄວ້ມື້ໜ້າເນາະ ດຽວຊິພາບ່າວມຸກມາຕິດຕາມເບິ່ງວິຖີຊີວິດນ້ອງໆເພິ່ນເນາະ. ສົນໃຈມາຢູ່ບໍ່? ມາ. ນັ້ນ ຈັກໜ້ອຍມາ ອັນ ຖ້າວ່າໂຄງການນ້ຳເຮົາເກີດ ເຮົາກໍມາ ບ່າວມຸກກໍຕ້ອງມາອີກ. ຖ້າຢາກເປັນເຂີຍບ້ານນີ້ຕ້ອງມາໄດ໋ ມາເອົານ້ຳອອກໃຫ້ເພິ່ນໄດ໋. ໂອ້. ຖ້ານ້ຳບໍ່ອອກຫ້າມເມືອ. ໂອ້. ແມ່ນບໍ່? ແຕ່ບ້ານໃຫ້ເພິ່ນນີ້ສະບາຍແລ້ວ. ເຮືອນຢູ່ໃສເກາະ? ເຮືອນໃກ້ວັດ. ໃກ້ວັດເລີຍນະ ກໍໃກ້ວັດອີກ. ໃກ້ເຮືອນນາສາວັນບໍ່? ໃກ້. ໃກ້ກັນ ໃກ້ເຮືອນນາສາວັນຫັ້ນ. ໄປຍ່າງໄປເຮືອນອ້າຍເກດແລ້ວກະ ເອົາແປະດຽວຫັ້ນແມ່ນບໍ່? ໂດຍ ເປັນລາງ. ເຂົາມາຫຼິ້ນບໍ່? ເຂົາມາຊ່ອຍວຽກເຈົ້າ? ມາຊ່ອຍວຽກເຮືອນດອງ ເຮືອນເອື້ອຍ ອໍ ອັນນີ້ເຮືອນເອື້ອຍ. ມີຜູ້ໜຶ່ງທີ່ເປັນໃພ້ປອມເທື່ອໜຶ່ງ ນ້ອງແປ້ງເນາະ. ປີນີ້ຮຽນຢູ່ຫ້ອງຫຍັງ ນ້ອງແປ້ງນີ້? ມ.5. ເອົ້າ ຕາມຫຼັງນ້ອງອີກ. ໂດຍ. ແລ້ວເປັນເອື້ອຍຜູ້ນີ້? ໂດຍ. ລຸ້ນເອື້ອຍຜູ້ນີ້ ຕາມຫຼັງຜູ້ນີ້. ແຕ່ວ່າເປັນສ່ຽວກັບອັນນ່າ ນ້ອງສາວບໍ່ຕຽງ ເພິ່ນກໍເລີຍອັນນ່າ ຈັບໄປເປັນໃພ້ ໄປເປັນໃພ້ປອມ. ໂອ້ ໝູ່ເຂົາເຈົ້າຕາຍຢາກຫົວເດ້. ບໍ່ຕຽງມາເກັບພາບຊຸດນັ້ນກະ ສາວເຜົ່າໂຢຍ ພີ່ນ້ອງເອີຍ ຜູ້ນີ້ຊອດເນາະ. ແມ່ນໆ ຊອດຜູ້ໄທ. ຜູ້ໄທແຖວບ້ານຍາງ ຍາງໂກ້. ເພິ່ນເອົາຂະໜາດເນາະ ຍິງແບບບໍ່ລົດບໍ່ລະເລີຍເນາະ ບ່າວມຸກ. ປາດໂທ້ ລອງຖ່າຍຮູບໃຫ້ນ້ອງໆເບິ່ງແດ່ ເກັບພາບ. ດຽວພວກເຮົາຊິຍ່າງເລາະບ້ານໜ້ອຍໜຶ່ງກ່ອນເນາະ. ແມ່ນໆ ເນາະ ເພາະວ່ານັ່ງລົມກັບເພິ່ນກະດົນລະ. ແມງໝີ່ກໍຕອມຫູຕອມຕາແລ້ວພີ່ນ້ອງເອີຍ ຈັກເຊັດຈັ່ງໃດ. ນ້ອງຄົນນັ້ນຍິ້ມເກັ່ງໆ ຍິ້ມດຸໆ ແທ້ ຍິ້ມດຸໆ ໂລກຈະສົດໃສ. ຍິ້ມຄ້າງໄວ້ເລີຍ. ທີແລກບໍ່ຢາກມາໃດ ຜູ້ນັ້ນບໍ່ຢາກມາ. ດຽວແນມເບິ່ງຢູ່. ບອກວ່າ ມາ ບໍ່ໄປບໍ່ໄດ້ວ່າ ບໍ່ໄປບໍ່ໄດ້ເດ້ວ່າ ຢ່າໃຫ້ເສຍຊື່ບ້ານເຮົາໄດ້ວ່າ. ບ້ານຢູທູບເນາະ. ແມ່ນແລ້ວ. ແມ່ນຢູ່ວ່າບ່າວຕຽງຄຳໄປຢູ່ນາກາຍພີ່ນ້ອງ ແຕ່ບ່າວຕຽງຄຳກໍບໍ່ເຄີຍລືມບ້ານເກີດໂຕເອງ. ແມ່ນໆ. ບໍ່ເຄີຍລືມວ່າໂຕເອງເປັນຄົນພູມລຳເນົາຢູ່ໃສເນາະ ກະຕ້ອງໄດ້ກັບມາ ມາເຫັນນ້ອງນຸ່ງເກີດໃໝ່ໃຫຍ່ລຸນນີ້ກະ ປາດໂທ້ ສະໄໝບ່າວຕຽງນີ້ ບໍ່ຈື່ແລ້ວເນາະ ບ່າວຕຽງເນາະ. ສະໄໝບ່າວຕຽງນີ້ຢ່າວ່າເລີຍ ຜູ້ສາວກໍບໍ່ມີຕອນນັ້ນນະ ເພາະວ່າບ່າວຕຽງອອກຈາກບ້ານຕອນອາຍຸ 9 ປີ. ໂອ້ ວ່າແລ້ວ. ບໍ່ມີຜູ້ສາວຕອນນັ້ນ ຍັງບໍ່ທັນໃຫຍ່ເດ້ ໄປໃຫຍ່ຢູ່ເມືອງນາກາຍ ພີ່ນ້ອງ ກໍສ່ຳເມືອງນາກາຍລະ ແຕ່ວ່າກໍທ່ຽວມາເນາະ ທ່ຽວມາ. ແຕ່ສະໄໝກ່ອນ ເວົ້າປັນຟັງ ສະໄໝກ່ອນຫັ້ນນະ ສະໄໝຕອນອ້າຍຍັງນ້ອຍ ປະມານ 4-5 ປີ 6 ປີນີ້ນະ ໄດ້ຍິນສຽງລົດແລ່ນອອກໄປເບິ່ງກໍ ແຕ່ດຽວນີ້ນີ້ເປັນຈັ່ງໃດ? ລັກໄລ່ ຫຼີກໄລ່ ມັນຫຼາຍເດ້ລົດສາຍນີ້ເດ້ ຫຼີກໄລ່ສຽງລົດເນາະ. ເຮືອນຢູ່ໃກ້ທາງ ເຮືອນໃກ້ທາງອີກ. ໂອ້ຍ ແຕ່ລະຊິນອນກາງຄືນນອນແນວໃດ? ບໍ່ໄດ້ນອນ ບໍ່ໄດ້ນອນເລີຍ. ຄາ ນັ້ນເດ້ ເຫັນບໍ່? ຄາແຊັດແມ່ນບໍ່ທີ່ບໍ່ໄດ້ນອນນີ້? ຖາມຈັ່ງຊີ້ ປົກກະຕິເດືອນໜຶ່ງ ພວກນ້ອງໃຊ້ອິນເຕີເນັດເນາະ ຫຼືວ່າເຕີມບັດນີ້ຫຼາຍປານໃດ? ແບບບາງມື້ກໍເຕີມເນາະ 4,000 ບໍ່ຄັບ. ຕັ້ງແພັກເກັດຫຍັງ? 249 33 33 ບໍ່ຄ້ຳອີ່ຫຼີ ບ່າວຕຽງເຄີຍຕັ້ງແລ້ວ ຕ້ອງ 209 ດາວ 209 ດາວ 114 ເບິດເດືອນ. 10,000 ໃດ? ອໍ ອັນນີ້ 95. 95 ເຄີຍຕັ້ງ ເຄີຍຕັ້ງຢູ່ ເບິດເດືອນ ກໍເບິດເດືອນ ແຕ່ວ່າກໍຄືວ່າຫັ້ນແຫຼະ ໂຕນີ້ນະ ຄຸ້ມ 95 ຄຸ້ມກວ່າ ແຕ່ວ່າເຮົາ 10,000 ນີ້ ຖ້າມາໄລ່ນີ້ ເບິດຢູ່ເກືອບ 300,000 ໄດ໋ ຄັນເຕີມຄູ່ມື້ໄດ໋. ໂດຍ. ແມ່ນບໍ່? ໄດ້ລະ 15,000 ຕໍ່ 5 ມື້. ເບີນັກສຶກສາ. ອໍ ເບີນັກຮຽນບໍ່ມີບໍ່? ເບີນັກຮຽນ. ຄັນພວກອ້າຍເຕີມໃຫ້ນີ້ ເອົາຈັກມື້? ປອດ ເຮົາຫາກໍຮູ້ຈັກກັນເດືອນໜຶ່ງເລີຍ. ບໍ່ ງວດໜ້າ ງວດນີ້ນີ້ມີໃຫ້ຢູ່ດອກ ງວດນີ້ມີໃຫ້ຢູ່ດອກ ແຕ່ງວດໜ້າເວົ້າບໍ່ແນ່. ງວດໜ້າມາ ດຽວລໍເບິ່ງຜົນງານ. ງວດໜ້າມາກິນ. ລໍເບິ່ງຜົນງານ ຖ້າຜົນງານໄປດີ FC ໃຫ້ການສະໜັບສະໜູນ ເປັນມາສົມບູນ ຕ້ອງມາກິນເປັດແຫຼະ ມາສົມບູນ ໃຫ້ການສະໜັບສະໜູນຄລິບຂອງບ່າວຕຽງຄຳນາກາຍ ແລ້ວກະບ່າວມຸກບ້ານນາເນາະ. ຖ້າຄລິບນີ້ມີຄົນເບິ່ງ ຈຸບ ນ້ອງເຕີມບັດເດືອນໜຶ່ງຊິໃຫ້ນ້ອງເລີຍເນາະ. ລໍຕິດຕາມເບິ່ງ ບັດຮອດມື້ມາ ວ່າເຂົ້າໄປແຊໂລດ ເຂົ້າໄປແຊແທັກໝູ່ຫຼາຍໆໂລດ. ໃຫ້ຍອດວິວມັນ ແຊໃຫ້ອ້າຍເດີ ມັນຂຶ້ນ ມັນຂຶ້ນແລ້ວເຮົາຈັ່ງໄດ້ຄ່າເນັດ. ອ້າຍຊິບໍ່ເອົາຄ່າລົງທຶນຂອງຕົວເອງດອກ. ຖ້າເງິນຄລິບນີ້ໄດ້ ດຽວຊິເອົາມາເຕີມບັດໃຫ້. ແຕ່ງວດນີ້ກໍໃຫ້ພີ່ນ້ອງ ໃຫ້ຄ່າເສຍເວລາຢູ່ເນາະ. ຢ່າເສຍໃຈໄປເລີຍ. ຢ່າງໜ້ອຍກໍໄດ້ຢູ່ສອງມື້ເນາະ ຢ່າງໜ້ອຍກໍໄດ້ຢູ່ປະມານສອງມື້. ເອົ້າ ກະລົມກັບນ້ອງໆມາດົນລະພີ່ນ້ອງເອີຍ ກະຮູ້ຈັກນ້ອງສອງຄົນຕື່ມອີກໃນ EP 2 ນີ້. ກະຂໍຂອບອົກຂອບໃຈ FC ຜູ້ຫຼັກຜູ້ໃຫຍ່ໃຈດີເນາະ ຫຼືວ່າຖ້າທ່ານໃດທີ່ຢາກເຕີມເນັດໃຫ້ນ້ອງ ພີ່ນ້ອງ ກະບໍ່ເປັນຫຍັງ ສົ່ງບ່າວຕຽງຄຳມາ ດຽວຈັດໃຫ້ເນາະ. ຖ້າວ່າຢາກມາຫຼິ້ນມາຢາມ FC ທາງຝັ່ງໄທບໍ ຢາກມາຢາມແບບຊີ້ກະ ທາງຝັ່ງລາວນຳ ຢາກມາຫຼິ້ນນຳແບບຊີ້ ໄດ້ບໍ່ລະ? ໄດ້ ໄດ້ຢູ່ເນາະ ຢູ່ບ້ານສ້າງປຸງບອນ. ຖ້າເປັນໄປໄດ້ກະມາເຮັດອັນນ້ຳປະປາຊຸມຊົນຊ່ອຍອ້າຍຕຽງແດ່ວ່າຊີ້ເນາະ. ດຽວຊິໃຫ້ຊື້ເປັດໃຫ້ກິນດອກວ່າຊີ້ເນາະ ໃຫ້ເພິ່ນຊື້ຫັ້ນນະ ແລ້ວເຮົາຊິເຮັດໃຫ້ກິນຫັ້ນນະເນາະ. ເອົາ ພີ່ນ້ອງ ດຽວບໍ່ວ່າຫຼາຍຢ່າງ ພີ່ນ້ອງກະຊິລ່ຳລາພີ່ນ້ອງໄປພຽງແຕ່ສ່ຳນີ້ກ່ອນ. ເອົາໄວ້ EP ໜ້າພວກເຮົາເຈີກັນ. ດຽວພວກນ້ອງຊິພາບ່າວຕຽງໄປໃສແດ່ໃນ EP ຕໍ່ໄປ ກໍລໍຕິດຕາມເບິ່ງ. ຖ້ານ້ອງເພິ່ນເມື່ອຍແລ້ວ ກໍຊິໄດ້ຈົບໄວ້ພຽງສ່ຳນີ້. ສຳລັບ EP ນີ້ຂໍກ່າວວ່າ ສະບາຍດີ.